ພິທີປິດຊຸດຮຽນທິດສະດີການເມືອງລະບົບຂັ້ນກາງຮຸ່ນທີ 5 ແລະ ເປີດຊຸດຮຽນທິດສະດີການເມືອງລະບົບຂັ້ນກາງຮຸ່ນທີ 6 ໂຮງຮຽນການເມືອງການປົກຄອງແຂວງບໍລິຄຳໄຊ ປະຈຳສົກປີ 2025 ໄດ້ຈັດຂຶ້ນໃນທ້າຍອາທິດແລ້ວນີ້ ຢູ່ທີ່ສະໂມສອນເມືອງປາກຊັນ, ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງທ່ານນາງ ບຸນມີ ຈຸນລະຈັກ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຫ່ງຊາດ, ມີຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ພ້ອມດ້ວຍຄູອາຈານ ແລະ ນັກສຶກສາທິດສະດີການເມືອງລະບົບຂັ້ນກາງຮຸ່ນທີ 5 ແລະ ຮຸ່ນທີ 6 ເຂົ້າຮ່ວມ 100 ກວ່າຄົນ. ໂອກາດນີ້ ທ່ານ ຈົງຊົງ ຈົງເຕັງ ຮອງຫົວໜ້າໂຮງຮຽນການເມືອງການປົກຄອງແຂວງ ໄດ້ສະຫຼຸບລາຍງານການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີການເມືອງລະບົບຂັ້ນກາງຮຸ່ນທີ 5 ແລະ ກະກຽມເປີດຊຸດຮຽນທິດສະດີການເມືອງລະບົບຂັ້ນກາງຮຸ່ນທີ 6 ປະຈຳສົກປີ 2025 ໂດຍປະຕິບັດຕາມຂໍ້ຕົກລົງຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສະບັບເລກທີ 523/ສມປຊ ລົງວັນທີ 28 ເມສາ 2025 ວ່າດ້ວຍການອະນຸມັດເປີດຊຸດຮຽນທິດສະດີການເມືອງລະບົບຂັ້ນກາງຮຸ່ນທີ 5 ແລະ ຮຸ່ນທີ 6 ຢູ່ໂຮງຮຽນການເມືອງ ແລະ ການປົກຄອງແຂວງ. ອີງຕາມແຜນການກະກຽມຂອງໂຮງຮຽນການເມືອງການປົກຄອງແຂວງ ໄດ້ຈັດຕັ້ງປະຕິບັດໂຄງການຫຼັກສູດການຮຽນການສອນທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດວາງອອກ, ໄດ້ຮັບອະນຸມັດເປີດການຮຽນການສອນລະບົບຂັ້ນກາງຮຸ່ນທີ 5 ມາແຕ່ວັນທີ 30 ເມສາ 2025 ເປັນຕົ້ນມາ, ໂດຍມີນັກສຶກສາທັງໝົດ 61 ທ່ານ, ຍິງ 18 ທ່ານ ທີ່ມາຈາກຂົງເຂດຕ່າງໆພາຍໃນແຂວງ, ມີແປດກຸ່ມວິຊາຮຽນຄື ກຸ່ມວິຊາປັດຊະຍາມາກເລນິນ ແລະ ວັດທະນະທຳ, ກຸ່ມວິຊາເສດຖະສາດການເມືອງມາກເລນິນ, ກຸ່ມວິຊາລັດທິສັງຄົມວິທະຍາພົວພັນສາກົນ, ສັງຄົມສາດປ້ອງກັນຄວາມສະຫງົບ, ກຸ່ມວິຊາແນວຄິດໄກສອນ ພົມວິຫານ, ການເມືອງ, ເສດຖະກິດ, ສັງຄົມ ແລະ ວັດທະນະທຳ, ກຸ່ມວິຊາພື້ນຖານການບໍລິຫານລັດ, ທິດສະດີລັດ ແລະ ກົດໝາຍ, ເຕັກນິກບໍລິຫານ, ກຸ່ມວິຊາປະຫວັດສາດພັກ ແລະ ກໍ່ສ້າງພັກ, ກຸ່ມວິຊາບັງຄັບ ແລະ ຫົວຂໍ້ລາຍງານເພີ່ມ ລວມ 28 ຊົ່ວໂມງ, ກຸ່ມຂຽນບົດຈົບຂັ້ນ 61 ຊົ່ວໂມງ, ລວມທັງໝົດ 720 ຊົ່ວໂມງ, ບັນຍາຍໄດ້ 337 ຊົ່ວໂມງ, ຄົ້ນຄວ້າ 48 ຊົ່ວໂມງ, ແກ້ຂໍ້ຂ້ອງໃຈ 46 ຊົ່ວໂມງ, ສອບເສັງຂຽນປະຕິບັດໄດ້ 13 ຊົ່ວໂມງ, ເສັງເກັບກ່ຽວ 28 ຊົ່ວໂມງ, ຂຽນບົດລາຍງານ 14 ຊົ່ວໂມງ, ໄປທັດສະນະ 1 ວັນ 7 ຊົ່ວໂມງ ແລະ ວຽກງານອື່ນໆ ລວມທັງໝົດ 685 ຊົ່ວໂມງ. ໃຫ້ກຽດມອບໃບຢັ້ງຢືນໂດຍແມ່ນທ່ານນາງ ບຸນມີ ຈຸນລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ພ້ອມດຽວກັນນີ້ ຍັງໄດ້ມອບໃບຍ້ອງຍໍໃຫ້ນັກສຶກສາທີ່ຮຽນເກັ່ງຈຳນວນ 33 ທ່ານ, ຍິງ 14 ທ່ານ ແລະ ມອບໃບຍ້ອງຍໍການເຄື່ອນໄຫວດີເດັ່ນຮອບດ້ານ 61 ທ່ານ. ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກທ່ານຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ເຊິ່ງທ່ານໄດ້ຮຽກຮ້ອງໃຫ້ນັກສຶກສາທິດສະດີການເມືອງລະບົບຂັ້ນກາງຮຸ່ນທີ 5 ຂອງໂຮງຮຽນການເມືອງການປົກຄອງແຂວງບໍລິຄຳໄຊຊຸດນີ້ ຈົ່ງໄດ້ນຳເອົາບົດຮຽນ ແລະ ຄວາມຮູ້ທີ່ໄດ້ຮຽນມາ ໄປຈັດຕັ້ງໝູນໃຊ້ ຜັນຂະຫຍາຍເຂົ້າໃນສະພາບຕົວຈິງໃນກົມກອງຂະແໜງການຂອງຕົນ ແລະ ເປັນເຈົ້າການນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງຂຶ້ນເທື່ອລະກ້າວ.